ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າຢາກຈະເລົ່າເລື່ອງໜຶ່ງໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນວ່າ ໂດຍສະເພາະແມ່ນເຫດການພົ້ນເດັ່ນທີ່ມັນເກີດຂຶ້ນອ້ອມປະເທດລາວຂອງພວກເຮົາ ເຊັ່ນວ່າ ຄວາມຂັດແຍ່ງດ້ານພົມແດນລະຫວ່າງໄທກັບກຳປູເຈຍນັ້ນເອງ. ໃນໄລຍະຜ່ານມານັ້ນ, ປະເທດລາວຂອງພວກເຮົາກໍພະຍາຍາມບໍ່ເຂົ້າຂ້າງຝ່າຍໃດຝ່າຍໜຶ່ງ, ບໍ່ວ່າຈະເປັນປະເທດກຳປູເຈຍກໍຄືປະເທດໄທ. ປະເທດລາວຂອງພວກເຮົານັ້ນພະຍາຍາມວາງໂຕເປັນກາງມາໂດຍຕະຫຼອດ. ທັງນີ້ກໍເພື່ອໃຫ້ມັນສອດຄ່ອງກັບເຈດຈຳນົງຂອງລັດຖະທຳມະນູນແຫ່ງ ສປປ ລາວ ທີ່ໄດ້ກຳນົດໄວ້, ນັ້ນກໍຄື ເພີ່ມມິດ, ຫຼຸດຜ່ອນສັດຕູ, ຮ່ວມມືກັບທຸກຝ່າຍ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ອັນນັ້ນຄືຈຸດຢືນຂອງປະເທດລາວ. ແລະ ໃນໄລຍະຜ່ານມານັ້ນ, ປະເທດລາວຂອງພວກເຮົາກໍໄດ້ມີສາຍພົວພັນການທູດກັບປະເທດຕ່າງໆ ຫຼາຍກວ່າ 150 ປະເທດໃນຂອບເຂດທົ່ວໂລກ. ການທູດຂອງປະເທດລາວນັ້ນເປັນການທູດທີ່ນຸ້ມນວນ, ບໍ່ສະແຫວງຫາຄວາມຮຸນແຮງ ແລະ ບໍ່ເລືອກຂ້າງ. ຕ້ອງການໃຫ້ປະເທດຕ່າງໆມີຄວາມຖືກຕ້ອງປອງດອງ, ສະໝານສາມັກຄີກັນ, ຢູ່ຮ່ວມກັນແບບສັນຕິ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ແຕ່ຈາກເຫດຄວາມຂັດແຍ່ງທາງດ້ານພົມແດນລະຫວ່າງໄທກັບກຳປູເຈຍນັ້ນ, ທັງສອງປະເທດກໍໄດ້ມີການປະທະຄາລົມ, ປະທະກັນທາງດ້ານການທູດ, ຕະຫຼອດຮອດປະທະກັນທາງດ້ານອາວຸດຜ່ານມາແລ້ວ, ສົ່ງຜົນເຮັດໃຫ້ທັງສອງຝ່າຍຕ່າງກໍໄດ້ຮັບຄວາມສູນເສຍໄປຕາມໆກັນຢ່າງຫຼີກລ່ຽງບໍ່ໄດ້. ຂະນະທີ່ສອງປະເທດຂັດແຍ່ງກັນຢູ່ນັ້ນ, ທັງສອງປະເທດກໍພະຍາຍາມຊອກຫາມວນຊົນ ຫຼື ຊອກຫາພັກພວກ, ດຶງປະເທດອື່ນມາຢູ່ຝ່າຍຂອງຕົນເອງ, ໂດຍສະເພາະແມ່ນປະເທດໄທ. ໃນໄລຍະຜ່ານມານັ້ນ, ພວກເຮົາມັກເຫັນສຳນັກຂ່າວຂອງໄທ, ໂດຍສະເພາະສຳນັກຂ່າວ Top News ມັກຈະດຶງເອົາປະເທດລາວຂອງພວກເຮົານັ້ນເຂົ້າໄປກ່ຽວກັບຄວາມຂັດແຍ່ງໃນຄັ້ງນີ້ໃຫ້ໄດ້. ບາງຫົວຂໍ້ຂ່າວກໍໄດ້ຟາດຫົວຂໍ້ຂ່າວວ່າ ປະເທດລາວຂອງພວກເຮົານັ້ນແມ່ນຢືນຢູ່ຂ້າງໄທ ແລະ ເຂົ້າຂ້າງໄທແບບ 100% ແລ້ວ. ລາວຕຽມສົ່ງທະຫານຊ່ວຍໄທສູ້ຮົບກັບກຳປູເຈຍ. ປະເທດລາວຂອງພວກເຮົາໄດ້ສົ່ງກອງທະຫານເຂົ້າໄປໃກ້ຊາຍແດນລາວກຳປູເຈຍ ເພື່ອກຽມຈັດການກຳປູເຈຍ ແລະ ຂ່າວສານດ້ານລົບອື່ນໆອີກ ທີ່ທາງສຳນັກຂ່າວເຫຼົ່ານີ້ໄດ້ອອກມາ. ເບິ່ງໄປແລ້ວ ບັນດາສຳນັກຂ່າວພວກນີ້ຄືຕ້ອງການບອກວ່າ ປະເທດລາວຂອງພວກເຮົານັ້ນເປັນສັດຕູກັບກຳປູເຈຍ ແລະ ເປັນມິດກັບປະເທດໄທ. ເຊິ່ງໃນຄວາມເປັນຈິງແລ້ວ ເລື່ອງແບບນີ້ມັນຈະບໍ່ເກີດຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ໝາຍຄວາມວ່າລະຫວ່າງລາວກັບກຳປູເຈຍນັ້ນຈະບໍ່ກາຍເປັນສັດຕູກັນຢ່າງແນ່ນອນ. ດ້ານໜຶ່ງ, ຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າບັນດາສຳນັກຂ່າວພວກນີ້ຄົງຈະຕ້ອງການບ່ຽງເບນປະເດັນຄວາມຂັດແຍ່ງທີ່ເກີດຂຶ້ນລະຫວ່າງໄທກັບກຳປູເຈຍນັ້ນເອງ. ເພາະສິ່ງທີ່ມັນເກີດຂຶ້ນນັ້ນ ມັນໄດ້ສົ່ງຜົນກະທົບດ້ານລົບຕໍ່ເສດຖະກິດຂອງໄທຫຼາຍກວ່າກຳປູເຈຍຢ່າງຫຼີກລ່ຽງບໍ່ໄດ້. ໃນຄວາມເປັນຈິງແລ້ວ, ສາຍພົວພັນ ແລະ ຄວາມສຳພັນລະຫວ່າງລາວກັບກຳປູເຈຍນັ້ນ ແມ່ນຖືວ່າຢູ່ໃນລະດັບປົກກະຕິ, ບໍ່ມີທີທ່າວ່າລະຫວ່າງລາວກັບກຳປູເຈຍນັ້ນຈະເຮັດສົງຄາມລະຫວ່າງກັນໃດໆທັງສິ້ນ. ເຊິ່ງໃນແຕ່ລະປີນັ້ນກໍມີຄະນະຜູ້ແທນໃນລະດັບຕ່າງໆຂອງສອງປະເທດນັ້ນ ກໍໄດ້ເດີນທາງຢ້ຽມຢາມໄປມາຫາສູ່ກັນຢ່າງເປັນປົກກະຕິ. ແລະ ມັນກໍໄດ້ແຕກຕ່າງກັບຄຳກ່າວອ້າງຂອງສຳນັກຂ່າວສາກກະເບືອປະເທດໄທພວກນີ້ຢ່າງສິ້ນເຊີງ, ທ່ານຜູ້ຊົມ. ລ່າສຸດ, ພົນເອກ ເຕຍບັນ ຮອງນາຍົກລັດຖະມົນຕີ ແລະ ເປັນທີ່ປຶກສາເຈົ້າຊີວິດຂອງກຳປູເຈຍນັ້ນ ກໍໄດ້ເດີນທາງເຂົ້າມາຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາຂອງລາວເຮົາໃໝ່ໆໝາດໆນີ້ເອງ, ທ່ານຜູ້ຊົມ. ແຕ່ບໍ່ມີການນຳລະດັບສູງຂອງປະເທດໄທເຂົ້າມາຮ່ວມໃນພິທີສະເຫຼີມສະຫຼອງວັນຊາດທີ 2 ທັນວາດັ່ງກ່າວ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ລະຫວ່າງລາວກັບກຳປູເຈຍນັ້ນມີຄວາມສຳພັນກັນແບບເລິກເຊິ່ງມາຕັ້ງແຕ່ສະໄໝເຈົ້າຟ້າງຸ່ມແລ້ວ, ທ່ານຜູ້ຊົມ. ດ້ານໜຶ່ງ, ນະໂຍບາຍຕ່າງປະເທດຂອງລາວນັ້ນກໍຊັດເຈນຢູ່ແລ້ວ, ນັ້ນກໍຄືເພີ່ມມິດ, ຫຼຸດຜ່ອນສັດຕູ. ເພາະສະນັ້ນ, ການທີ່ສຳນັກຂ່າວຂອງປະເທດໄທໄດ້ນຳສະເໜີຂ່າວທີ່ບໍ່ມີມູນຄວາມຈິງແບບນີ້, ອັນນີ້ເຂົາເອີ້ນວ່າເປັນການຍຸແຍ່, ເປັນການໃສ່ຮ້າຍປ້າຍສີ, ປັ້ນນ້ຳເປັນໂຕ, ທັງໆທີ່ຂໍ້ມູນດັ່ງກ່າວນັ້ນມັນບໍ່ມີມູນຄວາມຈິງ ແລະ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ສຳນັກຂ່າວພວກນີ້ມີຈຸດປະສົງຍຸແຍ່ຢາກໃຫ້ປະເທດລາວກັບກຳປູເຈຍນັ້ນຜິດຖຽງກັນ. ທັງນີ້ກໍເພື່ອເຮັດໃຫ້ກຳປູເຈຍນັ້ນມີຄວາມຫວາດລະແວງ, ຫ່ວງໜ້າພະວົງຫຼັງ, ບໍ່ມີສະມາທິສູ້ຮົບ ຫຼືວ່າຕໍ່ສູ້ກັບໄທນັ້ນເອງ. ສິ່ງນີ້ຖືເປັນການເດີນໝາກຂອງທາງການໄທທີ່ໃຊ້ສົງຄາມພັນທາງເຮັດສົງຄາມກັບປະເທດກຳປູເຈຍ ແລະ ປະເທດເພື່ອນບ້ານອື່ນໆແທນ, ເພື່ອທຳລາຍຄວາມໄວ້ວາງໃຈຂອງລາວທີ່ມີຕໍ່ປະເທດກຳປູເຈຍນັ້ນເອງ, ທ່ານຜູ້ຊົມ. ສະບາຍດີ.